ກິດຜູ້ປະກອບການ ແລະ ພໍ່ແມ່ປະຊາຊົນບັນດາເຜົ່າທີ່ນັບຖື. ເມືອງຫ້ວຍຊາຍປະກາດສ້າງຕັ້ງຕາແສງນ້ຳຍອນ, ເຊິ່ງເປັນຕາແສງທຳອິດຂອງແຂວງບໍ່ແກ້ວ. ພິທີແມ່ນໄດ້ຈັດຂຶ້ນໃນວັນທີ 24 ເມສານີ້ ທີ່ບ້ານນ້ຳຍອນໃໝ່, ໂດຍການເປັນປະທານຂອງທ່ານ ພົນຈັດຕະວາ ແປ້ນຄຳ ບຸດຈັນແພງ, ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງບໍ່ແກ້ວ, ມີທ່ານ ຄຳແສງ ສຸລິຍະວົງ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ທ່ານ ຈອມແພງ ວິໄລສານ ຄະນະປະຈຳພັກແຂວງ, ເລຂາພັກເມືອງຫ້ວຍຊາຍ, ມີບັນດາການນຳຂອງແຂວງ, ເມືອງ, ແຂກຮັບເຊີນ, ອຳນາດການປົກຄອງບ້ານ, ການຈັດຕັ້ງບ້ານ, ຕະຫຼອດຮອດປະຊາຊົນບັນດາເຜົ່າເຂົ້າຮ່ວມ. ທ່ານ ຄຳຜາຍ ວົງປະເສີດ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງຫ້ວຍຊາຍ ໄດ້ລາຍງານສະພາບການກຽມຄວາມພ້ອມຮອບດ້ານໃນການປະກາດສ້າງຕັ້ງຕາແສງນ້ຳຍອນ ເມືອງຫ້ວຍຊາຍ ແຂວງບໍ່ແກ້ວ. ຕາແສງນ້ຳຍອນກວມເອົາສອງກຸ່ມ ຄືກຸ່ມນ້ຳຍອນ ແລະ ກຸ່ມປາກງາວ, ມີພົນລະເມືອງ 7,579 ຄົນ, ຍິງ 3,976 ຄົນ, ມີ 1,969 ຫຼັງຄາເຮືອນ, 1,765 ຄອບຄົວ, 91 ໜ່ວຍ, ປະກອບມີແປດບ້ານ, ບ້ານນ້ຳຍອນເກົ່າ, ບ້ານນ້ຳຍອນໃໝ່, ບ້ານລາວຫຼວງ, ບ້ານປານະ, ບ້ານປາກງາວ, ບ້ານດອນຄູນ, ບ້ານນ້ຳແສນ ແລະ ບ້ານນ້ຳແລ. ໂຄງປະກອບການຈັດຕັ້ງຕາແສງນ້ຳຍອນປະກອບມີປະທານ, ຮອງປະທານ ແລະ ຫ້າໜ່ວຍງານ, ໜ່ວຍງານຮັບຜິດຊອບວຽກງານບໍລິຫານປົກຄອງ, ໜ່ວຍງານຮັບຜິດຊອບວຽກງານພັກ, ອົງການຈັດຕັ້ງມະຫາຊົນ, ໜ່ວຍງານຮັບຜິດຊອບວຽກງານເສດຖະກິດການເງິນ, ໜ່ວຍງານຮັບຜິດຊອບວຽກງານວັດທະນະທຳສັງຄົມ, ໜ່ວຍງານຮັບຜິດຊອບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ. ມາຮອດປັດຈຸບັນແມ່ນມີຄວາມພ້ອມໃນການປະກາດສ້າງຕັ້ງເປັນຕາແສງໄດ້ 100%. ຈາກນັ້ນທ່ານ ຄຳວົງ ແສນຄຳມຸງຄຸນ ຮອງຫົວໜ້າຄະນະຈັດຕັ້ງເມືອງ ໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກເມືອງຫ້ວຍຊາຍ ວ່າດ້ວຍການຍຸບຄະນະພັກຮາກຖານກຸ່ມບ້ານນ້ຳຍອນ ແລະ ກຸ່ມບ້ານປາກງາວ ແລະ ຜ່ານມະຕິຕົກລົງວ່າດ້ວຍການອະນຸມັດສ້າງຕັ້ງອົງຄະນະພັກຮາກຖານຕາແສງນ້ຳຍອນ, ຜ່ານມະຕິຕົກລົງຂອງຄະນະປະຈຳພັກເມືອງວ່າດ້ວຍການບົ່ງຕົວແຕ່ງຕັ້ງເລຂາຄະນະພັກ, ອົງຄະນະພັກຮາກຖານນ້ຳຍອນ. ຄະນະປະຈຳພັກເມືອງຫ້ວຍຊາຍເຫັນດີແຕ່ງຕັ້ງບົ່ງຕົວສະຫາຍ ບຸນທອງ ວິລະພັນ ກຳມະການພັກເມືອງ ເປັນເລຂາຄະນະພັກຕາແສງນ້ຳຍອນ, ແຕ່ງຕັ້ງສະຫາຍ ຊາຍພອນ ດາລາວັນ ເປັນຮອງເລຂາຄະນະພັກຕາແສງ, ຮັບຜິດຊອບວຽກງານກວດກາພັກ, ທັງເປັນເລຂາໜ່ວຍພັກຫ້ອງການຕາແສງນ້ຳຍອນ, ສະຫາຍ ຄຳສິດ ຕີສຸກ ບຸນຜາໄຊຊົນ, ສະຫາຍ ສົມມຸດ ໄຈຍະຮັກ ແລະ ສະຫາຍ ດວງດີ ທຳມະວົງ ເປັນກຳມະການຄະນະພັກຕາແສງ ແລະ ຜ່ານຂໍ້ຕົກລົງຂອງຄະນະກຳມະການປົກຄອງເມືອງຫ້ວຍຊາຍ ວ່າດ້ວຍການແຕ່ງຕັ້ງປະທານ, ຮອງປະທານກຳມະການປົກຄອງຕາແສງ. ປະທານຄະນະກຳມະການປົກຄອງເມືອງຫ້ວຍຊາຍເຫັນດີຕົກລົງແຕ່ງຕັ້ງທ່ານ ບຸນທອງ ວິລະພັນ ກຳມະການພັກເມືອງ ເປັນປະທານຄະນະກຳມະການປົກຄອງຕາແສງນ້ຳຍອນ, ແຕ່ງຕັ້ງທ່ານ ຊາຍພອນ ດາລາວັນ ເປັນຮອງປະທານຄະນະກຳມະການປົກຄອງຕາແສງນ້ຳຍອນ ແລະ ທ່ານ ຄຳສິດ ຕີສຸກ ບຸນຜາໄຊຊົນ ເປັນຮອງປະທານຄະນະກຳມະການປົກຄອງຕາແສງນ້ຳຍອນ. ພ້ອມນັ້ນ, ທ່ານ ສົມບູນ ໄຊສາມາດ ຮອງຫົວໜ້າຄະນະຈັດຕັ້ງແຂວງ ໄດ້ຜ່ານຂໍ້ຕົກລົງຂອງຄະນະກຳມະການປົກຄອງແຂວງວ່າດ້ວຍການສ້າງຕັ້ງຕາແສງນ້ຳຍອນ. ຄະນະກຳມະການປົກຄອງແຂວງຕົກລົງເຫັນດີສ້າງຕັ້ງຕາແສງນ້ຳຍອນເມືອງຫ້ວຍຊາຍ ແຂວງບໍ່ແກ້ວ ເຊິ່ງມີຂອບເຂດກວມເອົາແປດບ້ານ. ເປັນກຽດມອບຂໍ້ຕົກລົງໂດຍແມ່ນທ່ານ ພົນຈັດຕະວາ ແປ້ນຄຳ ບຸດຈັນແພງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງບໍ່ແກ້ວ, ປະທານສະພາປະຊາຊົນແຂວງ. ຮັບໂດຍແມ່ນທ່ານ ຈອມແພງ ວິໄລສານ ຄະນະປະຈຳພັກແຂວງ, ເລຂາພັກເມືອງຫ້ວຍຊາຍຢ່າງເປັນທາງການ. ມອບຂໍ້ຕົກລົງແຕ່ງຕັ້ງເລຂາ, ຮອງເລຂາຄະນະພັກຕາແສງ ໂດຍແມ່ນທ່ານ ຈອມແພງ ວິໄລສານ ຄະນະປະຈຳພັກແຂວງ, ເລຂາພັກເມືອງ. ມອບຂໍ້ຕົກລົງແຕ່ງຕັ້ງປະທານ, ຮອງປະທານຄະນະກຳມະການປົກຄອງຕາແສງນ້ຳຍອນ ໂດຍແມ່ນທ່ານ ບຸນຄົງ ວົງຄຳຈັນ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງຫ້ວຍຊາຍ. ໃນໂອກາດດັ່ງກ່າວ, ທ່ານ ພົນຈັດຕະວາ ແປ້ນຄຳ ບຸດຈັນແພງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງບໍ່ແກ້ວ, ປະທານສະພາປະຊາຊົນແຂວງ ໄດ້ມີຄຳເຫັນຊີ້ນຳເນັ້ນໜັກບາງບັນຫາ ເພື່ອເປັນທິດຊີ້ນຳໃຫ້ຄະນະກຳມະການປົກຄອງຕາແສງ ໄດ້ເປັນທິດນຳທີ່ດີໃນການເຄື່ອນໄຫວຈັດຕັ້ງປະຕິບັດວຽກງານໃນຕໍ່ໜ້າ. ພ້ອມທັງໄດ້ຮຽກຮ້ອງໃຫ້ຄະນະພັກ, ຄະນະນຳຕາແສງທຸກຂັ້ນ ຈົ່ງພ້ອມກັນເປັນຄັນທຸງເຕົ້າໂຮມຄວາມສາມັກຄີຂອງປະຊາຊົນ ເພື່ອພັດທະນາຊຸມຊົນ, ປຸກລະດົມ ແລະ ຊຸກຍູ້ພໍ່ແມ່ປະຊາຊົນ, ສົ່ງເສີມລູກເຂົ້າເຖິງລະບົບການສຶກສາ, ການບໍລິການດ້ານສາທາລະນະສຸກ, ໂດຍສະເພາະການຮັບວັກຊີນຕ້ານພະຍາດລະບາດ ແລະ ການຈົດທະບຽນການເກີດຢູ່ຕາແສງ, ສຸມໃສ່ການພັດທະນາເສດຖະກິດສັງຄົມ, ພັດທະນາພື້ນຖານໂຄງລ່າງ ເພື່ອອຳນວຍຄວາມສະດວກໃຫ້ປະຊາຊົນເຂົ້າຫາການບໍລິການຂອງຕາແສງໃຫ້ມີຄວາມສະດວກ, ວ່ອງໄວ ແລະ ຖືກທິດ, ເພື່ອພັດທະນາເສດຖະກິດສັງຄົມໃຫ້ມີຄວາມເຂັ້ມແຂງ, ເຮັດໃຫ້ປະຊາຊົນບັນດາເຜົ່າຫຼຸດພົ້ນອອກຈາກຄວາມທຸກຍາກເປັນກ້າວໆ, ພ້ອມທັງຕັດລິບບິນລ້ານຄ້ອງ 9 ບາດ, ເປີດປ້າຍ ແລະ ປ່ອຍປູມເປົ່າປະກາດການສ້າງຕັ້ງຕາແສງນ້ຳຍອນເປັນຕາແສງທຳອິດຂອງແຂວງບໍ່ແກ້ວຢ່າງເປັນທາງການ.